ອາໂລ ສະບາຍດີໄວລຸ້ນເນາະ, ມື້ນີ້ຈະມາສອນຕີຄິງ 199 ທາດໄຟແບບງ່າຍໆ ອີຊີ ອີຊີເນາະ, ສາມຄົນ ກໍບໍ່ອີຊີເນາະ, ຄິງນີ້ມັນຕີຍາກໜ້ອຍໜຶ່ງເນາະ, ຕີພາດບໍ່ໄດ້ວ່າຊັ້ນໄປ, ອັນເລື່ອງຍາກກໍບໍ່ຍາກດອກ, ພາດແລ້ວໄດ້ເລີ່ມໃໝ່ ເສຍເຕົ້າຟຣີເນາະ ຖ້າພາດ. ຄິງໂຕນີ້ມັນຄິງພາດບໍ່ໄດ້ແມ້ແຕ່ 0.1% ເນາະ. ໄປເລີຍບາດນີ້ ເຂົ້າມາໃນຄິງເນາະ, ຖ້າໝູ່ໜຶ່ງເນາະ, ຄິງໂຕນີ້ຕ້ອງຕີສາມຄົນຂຶ້ນໄປເນາະ, ສາມຫາສີ່ເທົ່ານັ້ນ, ຫ້າຄົນກໍບໍ່ໄດ້ອີກ. ເຂົ້າມາເຮົາກໍຂ້າຕົວປອມໄປແລ້ວຕົວໜຶ່ງເນາະ, ໃຫ້ສາຍເວດແທງໂຕປອມເນາະ, ແທງໂຕປອມ, ຫ້າມຂ້າມັນເນາະ ໂຕປອມ, ຖ້າຂ້າມັນແລ້ວມັນຈະແຕກມາຫຼາຍໂຕ ຕີຍາກອີກ. ທີ່ສຳຄັນແລ້ວແມ່ນເຮົາຕ້ອງຕີໂຕຈິງນີ້ເນາະ ໃຫ້ເລືອດມັນລົງ 50%. ຊ່ວງເລືອດມັນຊິລົງ 50% ນີ້ ເຮົາຕ້ອງທົນກັບດັກເນາະ. ເຈີກັບດັກນີ້ຢ່າໃຫ້ເລືອດຫຼຸດ 50% ເດັດຂາດ, ຖ້າຫຼຸດແລ້ວແມ່ນໂອກາດຕຸຍສູງເນາະ. ປອມ ແບບນີ້ນີ້ 750 ເລືອດເຮົາ 3000 ໄດ້ຫັ້ນນະ, ລົງບໍ່ກະຫຼາຍ. ຄືໝູ່ຢູ່ແກ້ງເຮົານີ້ເນາະ ກະເວວ 180 ຄືກັນ ແຕ່ວ່າເລືອດເຂົາອາດຈະຫຼາຍກວ່າ ຕົກຢູ່ 950 ພຸ້ນເນາະ, ຖືກມັນກັບດັກລະເບີດໃສ່. ພະຍາຍາມຕີໃຫ້ໄວເນາະ, ຕີແນວໃດກໍໄດ້ໃຫ້ມັນມີສະກິວຫຍັງງັດໃສ່ໂລດ ໃຫ້ເລືອດມັນລົງ 50%, ບໍ່ຊັ້ນກັບດັກມັນນີ້ຈະກັດເຮົາຢູ່ຈັ່ງຊີ້ລະ ເປືອງເຕົ້າອີກເນາະ. ມັນຈະຕິກໆໆມາແບບນີ້ ແລ້ວກໍບຸ້ມເນາະ, ມັນສຸດແລ້ວກໍແຕກໃສ່ເຮົາ. ຖ້າເລືອດ 50% ແລ້ວກໍເອົາງ່າຍໜ້ອຍໜຶ່ງເນາະ, ກໍບໍ່ງ່າຍແຮງຍາກອີກເນາະ, ພາດບໍ່ໄດ້ເລີຍບາດນັ້ນ. ຊ່ວງນີ້ຍັງພາດໄດ້ຢູ່, ມັນຍັງບໍ່ທັນມີວົງດູດເນາະຊ່ວງນີ້. ພາດຊ່ວງນີ້ແມ່ນຖ້າພາດລະຄືຕາຍ ເປືອງເຕົ້າຊື່ໆເນາະ ອັນນີ້ເນາະ. ຕີໄປເລື້ອຍໆເລີຍ. ເອົາ ເຮົາກໍໝົດຫຼາຍລະ ເລີ່ມໝົດຫຼາຍ ໝົດໄປຫົກເຕົ້າລະເນາະ. ເລືອດເຮົາໜ້ອຍເດ້, ຖ້າເລືອດເຮົາຫຼາຍກໍ ແຕ່ວ່າເລືອດຫຼາຍມັນກໍສິ້ນເປືອງຄືກັນ ເພາະມັນກິນເປັນເປີເຊັນ ປະມານ 40% ນີ້ແຫຼະ ມັນກັດນີ້. ບໍ່ຮອດ 40 ເນາະ, ປະມານ 20 30 ຫຼືວ່າ 25 ນີ້ແຫຼະ. ເລືອດໝົດເຄິ່ງໜຶ່ງລະ, ໄຟເລີ່ມດັບແລ້ວເນາະ ບາດນີ້ເນາະ. ຮຽບຮ້ອຍເນາະ, ໄຟດັບແລ້ວ, ໄຟດັບແລ້ວວິບເກີດ. ບາດນີ້ມັນຈະມີວົງດູດເດ້ບາດນີ້. ຫ້າມຂ້າວິບເນາະ, ຂ້າອອກໄດ້ແຕ່ຕົວດຽວ, ຂ້າສອງໂຕບໍ່ໄດ້. ພະຍາຍາມເລັ່ງຕີຄິງອັນໂຕຈິງນີ້ເນາະ ໃຫ້ເລືອດມັນ ແບບຕີໃຫ້ມັນເປັນເລກສູນ ໃຫ້ມັນຕີບໍ່ເຂົ້າຫັ້ນນະ. ສອງຄົນລຸມເລີຍເນາະ, ຂຽວລຸມ. ມີແຕ່ແທງຕົວປອມ, ຟ້າວຂ້າຕົວປອມເນາະ. ຖ້າຂ້າຕົວປອມເທົ່ານີ້ແລ້ວແມ່ນ ຕົວປອມຈະແຕກມາຫຼາຍໆໂຕແລ້ວ ຫຍຸ້ງເລີຍບາດນີ້. ມີສາມຄົນ ມັນຈະແຕກມາສາມໂຕເນາະ, ເປັນຫ້າໂຕລວມລະ. ເຮົາຕ້ອງເລັ່ງຕີໂຕນີ້ໃຫ້ໄວ. ຕີໄປເລື້ອຍໆເນາະ. ມີສະກິວລົບ ດິສ ບໍ່ຫຍັງບວກຫົວໃສ່ໝົດເລີຍ ເຕັມທີ່. ແລ້ວບໍ່ແມ່ນສະກິວດິສເນາະ, ອັນເປັນສະກິວອັນຕີຊ້ອນເນາະ, ເປັນສູນແລ້ວເນາະ, ເຮົາຕ້ອງຂ້ານັ້ນ ຂ້າວິບໄຟເນາະ. ຖ້າເຮົາໄປຂ້າມັນຈະແຕກໃສ່ເຮົາໄດ໋, ຖ້າເຮົາໄປຂ້າກ່ອນນະ, ຕອນນັ້ນມັນຍັງບໍ່ທັນຕີເປັນສູນນີ້ນະ, ໄປຂ້າກ່ອນມັນແຕກໃສ່ເຮົາ, ດາເມຈຫັ້ນໜ້າຈະປະມານ 20% ນີ້ແຫຼະ. ຂ້າສາມໂຕລັວໆ ລອບໜຶ່ງແມ່ ໂອກາດແຕກມີສູງເນາະ. ຂ້າໂຕນີ້ນະບາດນີ້, ຂ້າໃສ່ເວດ ເວດກໍຄ່ອຍໆ, ແຕ່ວ່າຂໍ້ດີລະແມ່ນເອົາມາແທງໂຕນີ້ໄດ້ເນາະ, ມັນມີສະກິວເລືອດເດ້ງເນາະ, ແທງໂຕປອມໄດ້ເລື່ອງ ກັບອັນກຳຈັດວິບເນາະ, ກຳຈັດວິບໄຟ, ເປີດປຶ້ມບາດດຽວມັນກໍຫາຍໄປໝົດແລ້ວ. ບາດນີ້ຜູ້ທີ່ແລ່ນຄິງເນາະ, ຜູ້ທີ່ອັນເອົາຄິງອັນຢູ່ແຕ່ເທິງເນາະ, ຫ້າມລົງມາລຸ່ມເນາະ, ແບບພະຍາຍາມຢູ່ເທິງໆໂລດ, ເພາະວ່າອັນຈະບໍ່ຖືກຂັງຫັ້ນນະ. ຖ້າມາຢູ່ລຸ່ມ ໂອກາດຖືກຂັງ ແລະ ຄິງຈະເປີດວົງດູດ, ເຮັດໃຫ້ຖືກດູດເຂົ້າໄປ ແລ້ວມັນຈະໄປເພີ່ມເລືອດໃຫ້ອັນຄິງນີ້ເນາະ ແລະ ໃຫ້ຕີຜິດພາດ ແລ້ວຈະໄດ້ເລີ່ມໃໝ່ເລີຍວ່ານັ້ນ. ເພາະວ່າມັນ ຄວາຍດຳນີ້ມັນຈະແຕກມາຫຼາຍໆໂຕເນາະ. ຕອນຕີເປັນສູນ ເພື່ອຢາກໃຫ້ຕີມັນເຂົ້ານະ ໃຫ້ມັນມາກິນວິບແສງນີ້ເນາະ. ນີ້ເນາະ ຂໍ້ດີຂອງເວດ ເປີດປຶ້ມໃສ່ບາດດຽວຫາຍໝົດ. ໜ້າທີ່ເຮົາລະແມ່ນ ຄຍວິດໄຟໃຫ້ໝົດເນາະ ເພື່ອບໍ່ໃຫ້ມັນໄປຄາໂຕນັ້ນ ແລ້ວກໍບໍ່ໃຫ້ມັນຂວາງເວລາເຮົາໄປຢຽບຫຼຸມ. ຖ້າເຮົາຢຽບຫຼຸມບໍ່ທັນຫັ້ນ ກໍຄືຈົບ ໄດ້ເລີ່ມໃໝ່ເນາະ ຫຼຸມອັນນີ້ ຕ້ອງຢຽບໃຫ້ທັນ. ນີ້ ຕອນນີ້ເຮົາຕິດພິດຢູ່ເນາະ ເຮົາໄປໃກ້ຄິງບໍ່ໄດ້ ໄປໃກ້ປຶບຖືກດູດໂລດ. ແຕ່ວ່າຕອນນີ້ມັນກິນວິບແລ້ວ ເຮົາໄປຢູ່ໃກ້ໄດ້ຢູ່ ເພາະວ່າມັນບໍ່ດູດເຮົາເນາະ. ຄັນມັນຕີເປັນສູນແລ້ວມັນຈະດູດເຮົາ ມັນດູດເຮົາແລ້ວເຮົາໄປຢູ່ວົງສີຟ້າທາງລຸ່ມມັນ ມັນຈະເອົາເລືອດເຮົານີ້ໄປເສີມໃຫ້ເລືອດຄິງ ໃຫ້ໄດ້ເລືອດຄິງເຕັມຄືເກົ່າ. ຕີ ສ່ຳກັບຕີໃໝ່ແຫຼະ ອອບອອນດີກວ່າ ອອບຕີໃໝ່ດີກວ່າເນາະ. ເຮົາບໍ່ຖືກອັນນັ້ນລະ. ບາດນີ້ຜູ້ແລ່ນຄິງຕ້ອງລໍໃຫ້ມັນມາກິນວິບເນາະ ວິບແສງ ເຮົາກໍມາຢຽບຄຸມຕາມເຄີຍເນາະ. ຖ້າເຮົາບໍ່ເຄຍວິບໄຟອອກນີ້ ເຮົາຈະຢຽບຄຸມບໍ່ໄດ້ເນາະ ວິບມັນຈະຂັງເຮົາ ເຮັດໃຫ້ເຮົາໄປຢຽບຄຸມບໍ່ໄດ້ ນີ້ມັນຈະພາດ ຜິດພາດ. ສະນັ້ນໜ້າທີ່ເຮົາລະຕ້ອງແມ່ນເຄຍວິບໄຟໃຫ້ໝົດເນາະ. ວິບແສງຕາຍແລ້ວ ໄປຕີຊ່ວຍເລີຍເນາະ. ໃຫ້ເວດເຄຍເລີຍ ຕົວດຽວເນາະ ເຫຼືອຕົວດຽວ ມັນອາດຈະບໍ່ບັງຄຸມດອກ ຕົວດຽວ. ຄ່ອຍຕີໄປນຳເນາະ ເວດກະຢຽບຄຸມນະ. ເຮົາຢຽບຄຸມມັນຈະກັດເລືອດເຮົາປະມານ 300-400 ນີ້ລະ ເວລາຄຸມຫາຍເນາະ ນີ້ 300 ກັດເລືອດ 300. ເຄຍວິບໄຟເນາະ ບໍ່ຊັ້ນມັນຈະກິນວິບແສງເຮົາໝົດ. ວິບແສງແມ່ນເຮົາປະໄວ້ໃຫ້ແຕ່ຄິງກິນເນາະ ເວລາຄິງຕີເປັນສູນປຶບ ໃຫ້ມັນໄປກິນ. ວິບໄຟມັນຈະເກີດຢູ່ລຸ່ມສະເໝີເນາະ ສະນັ້ນຜູ້ແທງຄິງຕ້ອງຢູ່ເທິງ ບໍ່ຊັ້ນຖ້າວິບໄຟໄປຂັງຜູ້ແທງຄິງ ມັນຈະເຮັດໃຫ້ຖືກດູດໄດ້ ເພາະວ່າມັນຈະສ້າງວົງດູດໃສ່ຕະຫຼອດເນາະ. ແບບຕີເປັນສູນແບບນີ້ແຫຼະ ແລ້ວມັນມັກຈະສ້າງວົງດູດໃສ່. ສັງເກດຜູ້ແທງຄິງ ຈັກໜ້ອຍມັນຈະເປີດວົງດູດໃສ່ເນາະ ຜູ້ໃດແທງຄິງ ຕ້ອງໃຫ້ມັນກິນໂຕວິບຫັ້ນກ່ອນເນາະ. ຕີໄປເລື້ອຍໆເລີຍບາດນີ້ ເຮົາກໍມາເລັ່ງຕີຊ່ວຍເນາະ ໃຫ້ມັນໄວ ຈົບໄວ. ດຽວວົງເກີດອີກລະ ໄປເຂົ້າວົງກ່ອນ. ຖ້າເຂົ້າວົງບໍ່ທັນປຶບ ເລືອດຄິງເດ້ງຂຶ້ນ 10,000 ເນາະ 10,000 ຫຼື 20,000 ນີ້ແຫຼະ ສ່ຳກັບຕີໃໝ່ຫັ້ນແຫຼະ ໄດ້ໄປ ກໍບໍ່ສ່ຳຕີໃໝ່ ແຕ່ວ່າຖ້າເຮົາຈົບບໍ່ທັນພາຍໃນ 15 ນາທີນະ ຈະເຮັດໃຫ້ອັນນັ້ນເນາະ ຄວາຍມັນແຕກມາຫຼາຍໂຕ ເຮັດໃຫ້ຕີຍາກເນາະ. ຈົບເນາະ ລຽບຮ້ອຍ ເຄື່ອງເຮັດ 199 ຈະໄດ້ແຫວນເນາະ. ຈັ່ງໃດກໍຝາກກົດໄລກົດຕິດຕາມໃຫ້ແດ່ເດີ ຂອບໃຈ.